ເວລາພັກວຽກວ່າງໆ ກໍເລີ່ມມາໃສ່ຕັງນົກເນາະ ວ່າມັນຊິຖືກທັງໝົດຈັກໂຕ. ມື້ນີ້ບໍ່ຢາກໄດ້ຫຼາຍດອກ ຢາກໄດ້ສ່ຳສີ່ຫ້າໂຕກໍພໍແລ້ວ. ຖາມວ່າຫາກມັນຖືກຫຼາຍເດ ຊິເອົາບໍ່? ເອົາແຫຼະເນາະ ຄັນມັນຖືກຫຼາຍກໍ ສົມມຸດຄັນມັນຖືກຫ້າໂຕກໍຊິໃຫ້ເມຍເຮັດລາບ. ຄິດລົມໆແລງໆແຫຼະ ຈັກຊິຖືກຫຼືບໍ່ ເວົ້າໄປກ່ອນແຫຼະຫັ້ນ. ຊິເອົາມາປີ້ງໃຫ້ລູກກິນ ປີ້ງຄັກໆໂລດ ໃຫ້ລູກມັກກິນ. ໃນຂະນະນີ້ກໍຮອດເວລາ 2 ໂມງ 30 ນາທີແລ້ວ ເຮົາກໍເລີ່ມຊິໄປຢາມຕັງທີ່ເຮົາໃສ່ເມື່ອກີ້ນີ້ ວ່າມັນຊິຖືກທັງໝົດຈັກໂຕ. ມາເບິ່ງກັນເລີຍພີ່ນ້ອງ. ມາຮອດຫ້ວຍທີ່ເຮົາໃສ່ຕັງມາແລ້ວ ວ່າມັນຊິຖືກຈັກໂຕ. ເບິ່ງຕາມຕົວຈິງເລີຍນີ້. ເບິ່ງຜ່ານໄປສາມສີ່ບ່ອນແລ້ວ ຍັງບໍ່ຖືກຈັກເທື່ອ. ເບິ່ງຕໍ່ໄປອີກວ່າມັນຊິຖືກຫຼືບໍ່ທຸກຄົນ. ມື້ນີ້ຄາດວ່າຢາກໄດ້ຫ້າໂຕ ແຕ່ວ່າມັນຊິຖືກຫຼືບໍ່ເປົ້າໝາຍທີ່ຄິດໄວ້ນັ້ນ. ນີ້ແຫຼະທຸກຄົນ ຖືກແລ້ວເດ້. ນີ້ ໂຕໜຶ່ງ ບ້ານເຈົ້າເອີ້ນວ່ານົກຫຍັງນີ້? ໂອ້ ນີ້ໂຕໜຶ່ງອີກ. ໂອ້ ມັນໆໆ ສອງໂຕແລ້ວເດີ ຍັງອີກສາມໂຕ ຮອດຫ້າໂຕທີ່ວາງໄວ້ຫັ້ນ. ໂອ້ໂຫ ມັນອີກແລ້ວພີ່ນ້ອງ ສອງໂຕ ບວກສອງໂຕກັບບາງຢາເປັນສີ່ໂຕ ຍັງອີກໂຕໜຶ່ງຊິຮອດຄາດໝາຍ. ຄົບຫ້າໂຕແລ້ວ.